ສະບາຍດີເດີພີ່ນ້ອງເດີ ເບິ່ງນ້ອງບອນພີ່ນ້ອງ ໄຫ້ບາດນີ້ ໄຫ້ເຮັດພິສັງ ບໍ່ ບໍ່ລູກ ໄຫ້ເຮັດພິສັງ ຫື ໄຫ້ຫຍັງ ເວົ້າມາ. ນ້ອງບອນມັນເພິ່ນໄຫ້ ໂອນວ່າຊິໂທເອົາໝໍມາໃສ່ນ້ຳເກືອໃຫ້ເພິ່ນພີ່ນ້ອງເອີຍ ເພາະວ່າເພິ່ນເວົ້າ ແມ່ ຈັກເຮົາເປັນຫຍັງວະ ເຮົາເມື່ອຍແມ່ ເຮົາເມື່ອຍໃນກະຕົນກະໂຕເຮົາ ເຮົາອອດໆແອດໆໃນກະຕົນກະໂຕເຮົານີ້ ຈັກເຮົາເປັນຫຍັງແມ່ວະ ເຈົ້າເມື່ອຍບໍ່ ຫຼືວ່າເຈົ້າເປັນແນວໃດ ຫຼືວ່າຕີກັບໝູ່ບໍ່ໃນໂຮງຮຽນຫະ ຮະ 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 ຕີກັນກັບໝູ່ບໍ່? ຫຼິ້ນໝາກໄລ່ແລ້ວກະລົ້ມ ບໍ່ໄດ້ຜິດກັບໝູ່ ບໍ່ໄດ້ຕີກັບໝູ່. ໂດ ຄັນເວົ້າແບບນັ້ນ ຂ້ອຍຢາກໂທເອົາແພດເອົາໝໍມາໃສ່ໂລດໄດ໋ຂ້ອຍ. ເຮົາເມື່ອຍວ່າ ອອດໆແອດໆວ່າ ໂອນລະຊິໂທຫາຊາວນາງແພດນະ ພີ່ນ້ອງ ຜູ້ມາໃສ່ໃຫ້ນ້ຳເກືອໃຫ້ນ້ອງລຸງ ໂທຫາໂອນລະ ໂອນສົ່ງລິງລາວມາໃຫ້ແລ້ວ ໂທຫາລາວ ຄັນກາງຄ່ຳກາງຄືນນີ້ກະຄຶດຢູ່ພີ່ນ້ອງ ບໍ່ຢາກລົບກວນລາວ ລາວກະມີລູກນ້ອຍເດ້ພີ່ນ້ອງ ສາວແພດນະເນາະ. ມື້ອື່ນເຊົ້ານີ້ ໂອນກະເລີຍວ່າ ມື້ອື່ນເຊົ້າເຈົ້າບໍ່ຕ້ອງໄປໂຮງຮຽນ ຄັນວ່າມີເສັງກະຊິໃຫ້ນາຍຄູເສັງຄືນໃຫ້ເນາະພີ່ນ້ອງເນາະ. ເພາະວ່ານ້ອງບອນລາວບໍ່ສະບາຍເດ້ ລາວເມື່ອຍ ກໍເລີຍບໍ່ຕ້ອງໄປມື້ອື່ນ ບໍ່ໄປໂຮງຮຽນມື້ອື່ນນີ້ ຢູ່ໃສ່ນ້ຳເກືອ ຊິໂທເອົາແພດມາໃສ່ຢາໃຫ້ ໃສ່ນ້ຳເກືອມື້ອື່ນນີ້ ພັດໄຫ້ບາດນີ້ ໄຫ້ເຮັດຫຍັງແມ່ຖາມນີ້ ຫຶ ບໍ່ຮູ້ ໄຫ້ເຮັດຫຍັງນີ້ແມ່ຖາມນີ້ ຫຶ ບໍ່ຮູ້ ໄຫ້ເຮັດຫຍັງແມ່ຖາມນີ້ ເວົ້າ. ຄັນເຈົ້າເມື່ອຍ ເຈົ້າກໍບໍ່ຕ້ອງໄປ ເຈົ້າກໍຕ້ອງຢູ່ເຮືອນພັກຜ່ອນ ໃສ່ນ້ຳເກືອ ບໍ່ແມ່ນນ້ຳເກືອ ມັນເປັນອັນສະຕາມິນານະພີ່ນ້ອງ ວິຕາມິນອີ່ຫຍັງຫັ້ນແຫຼະ ເຂົາຊິໃສ່ຢາໃສ່ຫຍັງ ນ້ຳເກືອຫັ້ນແຫຼະ ເພິ່ນຈະຊິເອົາຢາສີດເຂົ້າຫັ້ນແຫຼະ ເຂົາກໍປ່ອຍຕາມເສັ້ນອັນນີ້ແຫຼະ. ນີ້ເພິ່ນກໍມາແທງໂລດລະ ສັກຢາໃຫ້ໂລດລະ ສັກຢາໃຫ້ ແລ້ວກໍໃສ່ນ້ຳເກືອໄປນຳ ມື້ອື່ນກໍມີແຮງ ແລ້ວກໍຈຶ່ງໄປໂຮງຮຽນເນາະ ວ່າແນວໃດ ບໍ່ລູກ ວ່າແນວໃດ ຮະ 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 ຢາກໄປໂຮງຮຽນ. ອ້າວ ເຈົ້າບໍ່ເມື່ອຍບໍ່ແລະ? ເມື່ອຍ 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 ໂຮງຮຽນໄດ້ຢູ່. ເມື່ອຍກໍຮຽນໄດ້ຢູ່. ໂຢ ເວົ້າເມື່ອກີ້ນີ້ໂລດ ເຮົາໂລດເປັນອັນນັ້ນລະ ມາລອງກອງກ່ອຍແລ້ວວ່າ ເຮົາເປັນອັນນັ້ນ ອ່ອນເພຍໃນກະຕົນກະໂຕວ່າ ເຮົາເມື່ອຍແຫຼະ ເຈົ້າເຮົາເປັນຫຍັງວະ? ມາເອົາໃໝ່ເລີຍ. ບໍ່ ຂ້ອຍຄົນຢູ່ ນອນລະລູກເຈົ້າ. ຫື? ນອນລະ. ຍັງເບິ່ງໂທລະສັບ ຂ້ອຍກໍເອົາຫົວ ອັນນັ້ນ ຂ້ອຍເອົາຊີ້ນປາກິນ ຍັງກິນຢູ່ ມື້ກີ້ ບາງກີ້ນີ້ ປ້ອນເຂົ້າໂຕ ສົງໄສມັກຄົນນີ້ ມັກມ່ວງບໍ່ ກໍເມື່ອຍ ບໍ່ເທົ່າໃດ ເອົາໄຂ້ ມັນຕ້ອງໄຂ້. ບໍ່ ບໍ່ໄດ້ໄຂ້ນະ ຄີງບໍ່ໄດ້ຮ້ອນ ບໍ່ໄດ້ມີໄຂ້ ບໍ່ໄດ້ມີຫຍັງນີ້ ຂີ້ໝອກຂີ້ມູກກໍບໍ່ໄດ້ມີ ຄັນວ່າເປັນໄຂ້ເປັນຫວັດກໍບໍ່ໄດ້ມີນີ້. ບໍ່ແມ່ນ ກິນ ຍັງກິນຢູ່ ກິນຢູ່. ເຂົ້າກໍກິນອີ່ມແລ້ວແມ່ນບໍ່? ກິນກັບປີ້ງໝູບໍ່? ເພາະວ່າປີ້ງໝູທີ່ໂອນປີ້ງ ໂອນກໍປີ້ງຫຼາຍເຕີບ ກໍຍັງບັກຫຼາຍເນາະພີ່ນ້ອງເນາະ ໃນຈານນະ ກິນປີ້ງໝູ ແລ້ວບ່າວເຕ້ລາວກໍຊື້ຂອງກິນມາຈາກສະຫວັນແດ່ພີ່ນ້ອງເອີຍ ກໍຊວນກິນ ຊວນລູກກິນນຳ ລູກເພາະວ່າບໍ່ຢາກ ເຮົາເມື່ອຍວ່າ ອ້າວ ເຮົາເມື່ອຍ ແຕ່ເຮົາເປັນຫຍັງ ເຂົ້າເຮົາກໍກິນອີ່ມແລ້ວ ແຕ່ເຮົາເມື່ອຍວ່າຊັ້ນ. ໂອ້ ໂອນກໍຕົກໃຈເດ້ພີ່ນ້ອງ ໂອນກໍດຽວວ່າຕີກັນກັບໝູ່ໃນໂຮງຮ່ຳໂຮງຮຽນບໍ່ ຫຼືວ່າແນວໃດ ມີຫຍັງກໍບອກແມ່ລະລູກ ເວົ້າໃຫ້ແມ່ຟັງແຫຼະ. ຮະ? ເປັນແນວໃດເງິນຄຳນະ ເອົາໝົດແລ້ວບໍ່ ເງິນນຳໝູ່ຫະ ໄດ້ໝົດແລ້ວບໍ່? ເທື່ອໜ້າແຫຼະ ໂຕເອງກໍບໍ່ມີລູກເອີຍ ເຈົ້າບໍ່ໃຫ້ໝູ່ຢືມ ຄັນວ່າໝູ່ຈຳເປັນອີ່ຫຼີແລ້ວຈຶ່ງໃຫ້ເດີລູກເດີ. ໃຫ້ຢືມວ່າພີ່ນ້ອງ ເພິ່ນນະເປັນເດັກນ້ອຍທີ່ຫ້ອງ ປ.1 ເນາະ ຄົນທີ່ມາຢືມເພິ່ນນະ ຫ້ອງໃຫຍ່ພີ່ນ້ອງ ຫ້ອງ ປ.3 ບໍ່ລູກ ຫ້ອງ ປ.3 ມາຢືມເງິນນຳເພິ່ນນະ ເພາະວ່າໂອນໃຫ້ລູກໄປກິນໂຮງຮຽນກໍມື້ລະ 5000 ເນາະພີ່ນ້ອງເນາະ 5000 ໃຫ້ລູກໄປກິນໂຮງຮຽນນະ ເງິນ 5000 ໃຫ້ຊື້ເຂົ້າຕົ້ມ ຊື້ຂະໜົມ ນ້ຳໃນກະບໍ່ໄດ້ຊື້ ເພາະວ່າແມ່ໃຫ້ເພິ່ນຫາຍນ້ຳແຕ່ເຮືອນນີ້ໄປກິນ ເຂົ້າກໍຖືໄປແຕ່ເຮືອນໄປກິນຢູ່ພຸ້ນ ຊີ້ນແຫ້ງຊື້ໃຫ້ມື້ເຊົ້ານີ້ ຕອກໜຶ່ງ 15000 ຄັນວ່າກັບເຂົ້າກັບນ້ຳບໍ່ທົບບໍ່ທັນ ກໍແມ່ເຮັດໄປສົ່ງນຳຫຼັງ. ມີຫຍັງນະ? ເຊົາແລ້ວບໍ່ ຫຼືຍັງເມື່ອຍຢູ່? ຮະ? ຮະ? ເວົ້າແມ່ ລູກກໍບໍ່ເວົ້າແລ້ວ ໂທສາວນາງມາໃສ່ໃຫ້ໄດ້ນີ້. ຮະ? ເຊົາແລ້ວ ຍິ້ມກ່ອນຊະ ເຊົາແລ້ວ ມື້ອື່ນແມ່ໄປສົ່ງແຕ່ເຊົ້າໄປໂຮງຮຽນ. ຍິ້ມນະແມ່ລະ ຍິ້ມນະແມ່ລະ ບໍ່ຍິ້ມລະບໍ່ໄປໂຮງຮຽນນີ້ ຍິ້ມລະວ່າລູກ ໃຜຊິໃຫ້ ເປັນຜູ້ຊາຍອົກສາມສອກ ຊິໃຫ້. ອັນນີ້ກໍຄືຄວນໝາກມ່ວງພີ່ນ້ອງ ຄື FC ເຫັນເນາະ ທີ່ໂອນຖ່າຍໃຫ້ເບິ່ງພີ່ນ້ອງ ພີ້ແຫຼະພີ່ນ້ອງ ພີ້ ກ້ານມັນເນາະພີ່ນ້ອງ ນີ້ກ້ານພີ້ ພໍຄ້ຽວ ຄ້ຽວ ຄ້ຽວມາແລ້ວພີ່ນ້ອງ ເຫຼືອໜ້ອຍດຽວນະບັດນີ້. ແຊບ ແຊບ ແຊບ. ໂອນໃສ່ນ້ຳຕານເດີພີ່ນ້ອງເດີ. ໃສ່ນ້ຳຕານ ແລ້ວກໍໃສ່ກະທິນຳພີ່ນ້ອງເອີຍ. ໃສ່ກ່ອງດຽວເຮົາບໍ່ມັນຊ້ຳ. ໄດ້ແຫຼະພີ່ນ້ອງເອີຍ ສ່ຳນີ້ກະ ບ່າວເຕ້ກະມານອນເຮືອນເດີມື້ນີ້ພີ່ນ້ອງ. ຈັກມື້ພີ່ນ້ອງ ບ່າວເຕ້ບໍ່ໄດ້ມາ ສອງມື້ບໍ່ ຫຼືສາມມື້ເນາະພີ່ນ້ອງເນາະ. ມື້ນີ້ປະໂລພີ່ນ້ອງ ກຳລັງກຳຈັດອັນຮັງມົດແດງ ມົດແດງໄພຫັ້ນນະພີ່ນ້ອງ ເພາະວ່າອໍໂຕ້ລາວມັກຍ່າງໄປຫຼິ້ນໃນຫັ້ນ ຍ່າງໄປແລ້ວກໍມົດແດງລຸມເດ້. ຄວນມົດແດງຫຼາຍໆແຖວເຮືອນພີ່ນ້ອງເອີຍ. ເທນ້ຳຮ້ອນລວກກໍບໍ່ໄຫວພີ່ນ້ອງ ເກີດຂຶ້ນມາໃໝ່ອີກ. ດຽວອັນ ອາມົນເພິ່ນຊິເອົາອັນອີ່ຫຍັງກໍມາໃຫ້ ຢາຂ້າມົດມາໃຫ້ ເພິ່ນວ່າ. ຄ່ຳລະພີ່ນ້ອງ ບ່າວເຕ້ ບ່າວເຕ້ຊື້ຂອງກິນມາ ຈັກແມ່ນຫຍັງອັນນີ້ພີ່ນ້ອງ ອ່ອມໝາກໝີ່. ຄຸຍກັບສາວນອມພີ່ນ້ອງ ອັນນີ້ປາແດກເຄື່ອງ. ສາວນອມກໍໄປຄ້າອຶ່ງຢູ່ຝັ່ງໄທ ມາບໍ່ທັນຊ້ຳ ອັນນ່າປິດກ່ອນ ດ່ານປິດກ່ອນເນາະພີ່ນ້ອງເນາະ. ໄປຂາຍອຶ່ງຢູ່ຝັ່ງໄທພຸ້ນ ມາບໍ່ທັນ ໂທຫາເພິ່ນເມື່ອກີ້ນີ້. ໂຕສະປີດ ໂຕປິດປິດ ໄປນອນ ໂຕປິດປິດ ໂຕສະປີດ ໂຕສະປີດ ໂຕອິດອິດ ມາເລີຍ. ກວນໝູ່ຫຼາຍ ປະເພິ່ນຢູ່ໃນຫ້ອງຜູ້ດຽວພີ່ນ້ອງເອີຍ ບໍ່ເຫັນໝູ່ເຂົ້າໄປຫາ ອອກມາຫາໝູ່. ໄປ ໄປນອນ ໄປ ໄປ ອາບນ້ຳໃຫ້ແລ້ວຮຽບຮ້ອຍພີ່ນ້ອງ. ໄປ ໄປນອນ ປຶ ຜູ້ເດີ. ໂອ້ ຫັ້ນເດ້ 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 ທຸລະວ່າລູກ ມັນເຮັດຫຍັງ? ທຸ ເອົາຈອກ ທຸ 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 ເຮັດໄດ້ທຸຫະ ທຸ ທຸກ່ອນ ທຸກ່ອນ ບໍ່ ທຸ ເຮີ້ຍ ຢ່າໃຫ້ອຸ້ມ ເອົາ ເອົາ ຢ່າໃຫ້ໝູ່ອຸ້ມ ເອົາ ເອົາ ພີ່ນ້ອງ ລາໄປກ່ອນ ຄລິບນີ້ກໍພໍ້ກັນຄລິບໜ້າຈ້າ ບາຍ.